I've seen a lot of change, been through a lot of ໂອເຄ ຂັ້ນຕອນຕໍ່ໄປແມ່ນເຮົາຈະຢືນຢັນຕົວຕົນເນາະ ໃຫ້ເຮົາກົດທີ່ Verify Now ເນາະ. ຫຼັງຈາກນັ້ນ ໂຕນີ້ໃຫ້ເຮົາເລືອກເປັນພາສາ ໃຫ້ເປັນປະເທດລາວເລີຍ ແລ້ວກົດ Continue. ແລ້ວໂຕ Nationality ກໍຄືສັນຊາດ ກໍຄືລາວເນາະ ໃສ່ເປັນພາສາລາວ ແລ້ວໃສ່ຊື່ເນາະ ຊື່ກໍຄືໃສ່ຕາມບັດປະຈຳຕົວ ຫຼືວ່າພາສປອດເລີຍ. ໂຕນີ້ໃສ່ວັນເດືອນປີເກີດເນາະ ໂຕ Middle Name ນີ້ໃສ່ເປັນຊື່ຫຼິ້ນເນາະ ຊື່ຫຼິ້ນຂອງ ຫຼັງຈາກທີ່ເຮົາໃສ່ແລ້ວກະມີແຕ່ກົດ Continue ໄປເລີຍ. ແລ້ວໂຕນີ້ແມ່ນໃຫ້ເຮົາໃສ່ເປັນ ໃສ່ບ້ານ ເມືອງ ແຂວງເນາະ. ຄ້ຳຈຸດໄປເລີຍ. I've seen a lot of change, been through a lot of pain. Some things are not the same as they were a year ago, but all will be okay. I move on each and every day. The past is where it stays, way back a year ago. ໂຕນີ້ໃສ່ເປັນລະຫັດໄປສະນີເນາະ ເຊິ່ງວ່າຜູ້ໃດຢູ່ແຂວງໃດ ແລະ ຢູ່ເມືອງໃດ ກໍໃສ່ລະຫັດໄປສະນີຢູ່ເຂດໃກ້ຄຽງ. I've seen a lot of change, been through a lot of pain. Some things are not the same as they were a year ago, but all will be okay. I move on each and every day. The past is where it stays, way back a year ago. ຫຼັງຈາກນັ້ນກົດ Continue. I've changed for the better this time. ໃນທີ່ນີ້ກໍໃຫ້ເຮົາເລືອກວ່າເຮົາຈະໃຊ້ບັດປະຈຳຕົວ ຫຼືວ່າພາສປອດເນາະ. ເຊິ່ງວ່າມື້ນີ້ຂ້ອຍຊິລອງໃຊ້ບັດປະຈຳຕົວເບິ່ງ ເພາະວ່າທີ່ຜ່ານມານີ້ໃຊ້ບັດປະຈຳຕົວບໍ່ໄດ້ເນາະ ແຕ່ວ່າເຂົາເຈົ້າວ່າມາຕອນນີ້ແມ່ນໃຊ້ບັດປະຈຳຕົວໄດ້ແລ້ວ. ສະນັ້ນມັນກໍຈະເໝາະສົມສຳລັບຄົນລາວທີ່ວ່າບໍ່ມີພາສປອດເນາະ. ໂອເຄ ກົດບ່ອນໂຕ ID card ເລີຍ ແລ້ວກົດ Continue. ໂຕນີ້ແມ່ນໃຫ້ເຮົາອ່ານເນາະ ອ່ານຂໍ້ມູນໜ້ອຍໜຶ່ງ ແລ້ວກໍເຮົາກໍກົດຕໍ່ໄປ Continue ເລີຍ. ແລ້ວໂຕນີ້ໃຫ້ເຮົາຖ່າຍເນາະ ຖ່າຍໜ້າບັດປະຈຳຕົວຂອງເຮົາເນາະ. ໂຕນີ້ຕ້ອງໄດ້ຖ່າຍໃຫ້ມັນເຫັນໝົດເນາະ ໃຫ້ມັນເຫັນໝົດ. ໂອເຄເນາະ ກົດໂອເຄເລີຍ. ກົດ Continue ເນາະ ກົດ Continue. ໂຕນີ້ແມ່ນໃຫ້ເຮົາເຊລຟີເນາະ ເຊລຟີຮູບຕົວເອງ ຮູບໜ້າຕົວເອງເນາະ. I've seen a lot of change, been through a lot of pain. Some things are not the same. ຫຼັງຈາກທີ່ເຮົາກົດຖ່າຍແລ້ວ ມັນໃຫ້ເຮົາກົດ Continue. But all will be okay. I move on each and every day. The past is where it stays. ໂຕນີ້ມັນເປັນຄຳເຕືອນເນາະ ກໍຄືມັນບໍ່ໃຫ້ໃສ່ໝວກ ໃສ່ແວ່ນຕາ ຫຼືວ່າໃຫ້ມີແສງສະຫວ່າງຫຍັງເກີນໄປ ບໍ່ໃຫ້ມີເອຟເຟັກຫຍັງເນາະ. I've seen a lot of change, been through a lot of pain. Some things are not the same as they were a year ago, but all will be okay. I move on each and every day. ໂອເຄເນາະ ຫຼັງຈາກທີ່ເຮົາເຮັດຕາມຂັ້ນຕອນຂອງເຂົາເຈົ້າແລ້ວ ເຮົາກໍກົດ close ເພາະວ່າເຮົາໄດ້ສົ່ງການຢືນຢັນໄປແລ້ວເນາະ. ໂຕນີ້ມັນບອກວ່າ ມັນຈະສົ່ງລະຫັດການແຈ້ງເຕືອນມາໃຫ້ເນາະ ການແຈ້ງເຕືອນທາງ Gmail ມາໃຫ້. ຕ້ອງແມ່ນວັນທີ 23 ເນາະ ມື້ນີ້ແມ່ນວັນທີ 21 ຢ່າງໜ້ອຍກໍປະມານ 3 ມື້ເນາະ. ເຮົາໄດ້ລອງລໍຖ້າເບິ່ງວ່າເຮົາຈະໄດ້ຫຼືບໍ່ເນາະ ແລ້ວເຮົາກໍມາເບິ່ງນຳກັນວ່າຕ້ອງໄດ້ຖ້າຕາມທີ່ເຂົາເຈົ້າບອກ 3 ມື້ບໍ່ ຫຼືວ່າເຮົາຈະໄດ້ໄວກວ່ານັ້ນເນາະ. ໂອເຄ ຫຼັງຈາກທີ່ເຮົາສົ່ງການຢືນຢັນໄປໄດ້ 1 ນາທີກວ່າເນາະ ມັນກໍສົ່ງການແຈ້ງເຕືອນມາທາງ Gmail ວ່າໄດ້ຜ່ານສຳເລັດຮຽບຮ້ອຍແລ້ວເນາະ. ສຳລັບຄລິບນີ້ເຮົາຈະຈົບພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເດີ້. ຂໍຂອບໃຈ.